ວຍພັກຄະນະກວດກາແຂວງບໍ່ແກ້ວ ໄດ້ຈັດພິທີມອບບັດແດງໃຫ້ແກ່ສະມາຊິກພັກສົມບູນ ຜູ້ທີ່ມີມາດຖານເງື່ອນໄຂໜຶ່ງສະຫາຍ ແລະ ປະກາດການຈັດຕັ້ງດຳລົງຕຳແໜ່ງບໍລິຫານປະເພດ 5 6 ຈຳນວນຫ້າສະຫາຍ, ຍິງສອງສະຫາຍ. ພິທີໄດ້ຈັດຂຶ້ນໃນວັນທີ 1 ເມສາ 2026 ນີ້ ທີ່ຄະນະກວດກາພັກລັດແຂວງ ໂດຍການເປັນປະທານຂອງສະຫາຍ ປະລິນຍາເອກ ສົມຄິດ ວົງປັນຍາ ຄະນະປະຈຳພັກແຂວງ, ເລຂາໜ່ວຍພັກ, ປະທານກວດກາພັກລັດແຂວງ, ມີບັນດາຄະນະໜ່ວຍພັກ, ສະມາຊິກພັກ, ແຂກຮັບເຊີນ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພິທີ ສະຫາຍ ສົມຄິດ ວັນນະຈອມຈັນ ຄະນະຮັບຜິດຊອບພິທີ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງອອກບັດ, ມອບບັດໃຫ້ແກ່ສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ ທີ່ມີມາດຖານເງື່ອນໄຂຄົບຖ້ວນຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ໝວດທີ 1 ມາດຕາ 8 ຈຳນວນໜຶ່ງສະຫາຍ, ຍິງໜຶ່ງສະຫາຍ, ເປັນກຽດມອບບັດໂດຍສະຫາຍ ປະລິນຍາເອກ ສົມຄິດ ວົງປັນຍາ ຄະນະປະຈຳພັກແຂວງ, ເລຂາໜ່ວຍພັກ, ປະທານກວດກາພັກລັດແຂວງ. ໃນວັນດຽວກັນກໍໄດ້ສືບຕໍ່ຈັດພິທີປະກາດການຈັດຕັ້ງ ເພື່ອດຳລົງຕຳແໜ່ງບໍລິຫານປະເພດ 5 6 ຈຳນວນຫ້າທ່ານ, ຍິງສອງທ່ານ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງ ແລະ ສັບປ່ຽນໜ້າທີ່ຂອງພະນັກງານຄະນະກວດກາພັກລັດແຂວງບໍ່ແກ້ວ ດຳລົງຕຳແໜ່ງບໍລິຫານປະເພດ 5 ແລະ ປະເພດ 6. ຄະນະກຳມະການປົກຄອງແຂວງຕົກລົງເຫັນດີແຕ່ງຕັ້ງ ສັບປ່ຽນໜ້າທີ່ພະນັກງານປະກອບມີຕຳແໜ່ງປະເພດ 5 ມີຈຳນວນສາມທ່ານ ຄື ທ່ານ ແສງເພັດ ທຳມະວົງ ຮອງຫົວໜ້າຫ້ອງການບໍລິຫານ ຂຶ້ນເປັນຫົວໜ້າຫ້ອງການບໍລິຫານຈັດຕັ້ງ ແລະ ຄົ້ນຄວ້າສັງລວມ, ທ່ານ ອະນຸສິດ ໂພທິລັກ ຮອງຫົວໜ້າຂະແໜງກວດກາລັດ ຂຶ້ນເປັນຫົວໜ້າຂະແໜງກວດກາລັດ, ທ່ານ ນາງ ບົວທອງ ພົມມະສອນ ຫົວໜ້າຂະແໜງກວດກາລັດ ຍ້າຍໄປເປັນຫົວໜ້າຂະແໜງຕ້ານ ແລະ ກວດສອບການສໍ້ລາດບັງຫຼວງ. ຕຳແໜ່ງປະເພດ 6 ມີສອງທ່ານ ຄື ທ່ານ ນາງ ນາລີພອນ ບຸນມີໄຊ ວິຊາການ ເປັນຮອງຫົວໜ້າຫ້ອງການບໍລິຫານຈັດຕັ້ງ ແລະ ຄົ້ນຄວ້າສັງລວມ, ທ່ານ ສອນໄຊ ວົງນາທີ ວິຊາການ ເປັນຮອງຫົວໜ້າກວດກາລັດ. ເປັນກຽດມອບຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ໂດຍແມ່ນທ່ານ ປະລິນຍາເອກ ສົມຄິດ ວົງປັນຍາ ຄະນະປະຈຳພັກແຂວງ, ເລຂາໜ່ວຍພັກ, ປະທານກວດກາພັກລັດແຂວງ, ພ້ອມທັງມີຄຳເຫັນໂອ້ລົມຊີ້ນຳເນັ້ນໜັກໃຫ້ສະມາຊິກພັກຜູ້ທີ່ໄດ້ຮັບບັດແດງ ແລະ ພະນັກງານຜູ້ທີ່ໄດ້ຮັບການປະກາດແຕ່ງຕັ້ງດຳລົງຕຳແໜ່ງໃນຄັ້ງນີ້ ຈົ່ງເອົາໃຈໃສ່ເກັບຮັກສາບັດສະມາຊິກພັກນີ້ໄວ້ໃຫ້ດີ, ເພາະວ່າບັດນີ້ເປັນເອກະສານທີ່ສຳຄັນຕໍ່ສະມາຊິກພັກປະຊາຊົນປະຕິວັດລາວ, ທັງເປັນເອກະສານອ້າງອີງເຖິງການຈັດຕັ້ງຂອງພັກ. ສະມາຊິກພັກສົມບູນທີ່ມີມາດຖານເງື່ອນໄຂຄົບຖ້ວນ ຈຶ່ງໄດ້ຮັບຢ່າງສົມກຽດເພື່ອນຳໃຊ້ເຂົ້າຮ່ວມກອງປະຊຸມໃຫຍ່ຂອງພັກ, ສາມາດນຳໃຊ້ເຂົ້າໃນການລົງປະຊາມະຕິຮັບຮອງເອົາຜົນຂອງກອງປະຊຸມດັ່ງກ່າວ, ໂດຍສະເພາະແມ່ນການຕົກລົງ ແລະ ເປັນເອກະສານການຮັບຮອງເອົາບັນດາແຜນການຄາດໝາຍສູ້ຊົນຕ່າງໆ ເພື່ອນຳເອົາໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດຢ່າງຕັ້ງໜ້າ. ສຳລັບຜູ້ທີ່ໄດ້ຮັບຕຳແໜ່ງໃໝ່ນີ້, ການປັບປຸງບຸກຄະລາກອນຖືວ່າເປັນການສັບຊ້ອນ, ຈັດວາງ, ແຕ່ງຕັ້ງ ແລະ ປ່ຽນໜ້າທີ່ຮັບຜິດຊອບໃຫ້ບຸກຄະລາກອນໃນກົງຈັກການຈັດຕັ້ງ ແມ່ນກົດເກນພາວະວິໄສ ແລະ ເປັນວຽກງານປົກກະຕິຂອງພັກລັດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ແນໃສ່ປັບປຸງພື້ນຖານໂຄງລ່າງການນຳພາພາຍໃນໃຫ້ມີຄວາມເຂັ້ມແຂງ, ເປັນແກນນຳທີ່ສາມາດນຳພາໃຫ້ມີຄຸນນະພາບ. ຜູ້ທີ່ໄດ້ຮັບໜ້າທີ່ໃໝ່ຕ້ອງເສີມຂະຫຍາຍມູນເຊື້ອຄວາມສາມັກຄີເປັນປຶກແຜ່ນ, ເປັນແບບຢ່າງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຊອກຮູ້ຮ່ຳຮຽນໃຫ້ຫຼາຍ, ກຳແໜ້ນແນວທາງສະພາບຄວາມຄິດຂອງທ້ອງຖິ່ນ, ຕ້ອງເປັນຂັນທຸງໃນແຖວໜ້າໃນການຈັດຕັ້ງປະຕິບັດວຽກງານວິຊາສະເພາະ, ຕ້ອງມີຄວາມເຂັ້ມງວດໃນລະບຽບຫຼັກການ, ການປະຕິບັດໜ້າທີ່ດ້ວຍຄວາມຈິງໃຈຕາມທ່າແຮງບົ່ມຊ້ອນ, ເພື່ອເຮັດໃຫ້ວຽກງານກວດກາມີບາດກ້າວທ່າຂະຫຍາຍຕົວຢ່າງຕໍ່ເນື່ອງ.